ອີງຕາມການລາຍງານຂ່າວຂອງໜັງສືພິມປະເທດລາວໃຫ້ຮູ້ວ່າ ພິທີມອບຮັບກະດູກຂອງທະຫານອາເມລິກາທີ່ຫາຍສາບສູນໃນປາງສົງຄາມຢູ່ລາວ ຈັດຂຶ້ນໃນວັນທີ 2 ມິຖຸນາ 2025 ຢູ່ສະໜາມບິນສາກົນປາກເຊ ນະຄອນປາກເຊ ແຂວງຈຳປາສັກ ຕາງໜ້າໃຫ້ລັດຖະບານລາວ ມອບໂດຍທ່ານ ເອກະພາບ ພັນທະວົງ ຫົວໜ້າກົມເອີຣົບອາເມລິກາ ກະຊວງການຕ່າງປະເທດ ແລະ ຮັບໂດຍທ່ານນາງ ມິດເຊວ ເອົາລໍ ຮອງທູດ ອຸປະທູດຊົ່ວຄາວ ສະຖານທູດສະຫະລັດອາເມລິກາປະຈຳ ສປປ ລາວ ໂດຍມີພາກສ່ວນກ່ຽວຂ້ອງທັງສອງຝ່າຍເຂົ້າຮ່ວມເປັນສັກຂີພິຍານ. ກະດູກຂອງທະຫານອາເມລິກາທີ່ຫາຍສາບສູນໃນປາງສົງຄາມຢູ່ລາວ ໄດ້ຄົ້ນພົບຈາກການປະຕິບັດງານຮ່ວມພາກສະໜາມຂອງຄະນະວິຊາການລາວ-ອາເມລິກາ ໃນການສຳຫຼວດ ແລະ ຂຸດຄົ້ນເພື່ອຊອກຫາຮ່ອງຮອຍ ແລະ ກະດູກຂອງທະຫານອາເມລິກາທີ່ຫາຍສາບສູນໃນປາງສົງຄາມຢູ່ລາວຄັ້ງທີ 4 ປະຈຳສົກປີ 2024-2025 ຢູ່ເຂດເມືອງດາກຈຶງ ແຂວງເຊກອງ. ບົນຈິດໃຈແຫ່ງການປະຕິບັດນະໂຍບາຍມະນຸດສະທຳ ອັນສະເໝີຕົ້ນສະເໝີປາຍຂອງລັດຖະບານແຫ່ງ ສປປ ລາວ ທີ່ມີຕໍ່ລັດຖະບານສະຫະລັດອາເມລິກາ ກໍຄືຄອບຄົວ ແລະ ຍາດພີ່ນ້ອງຂອງທະຫານອາເມລິກາ ຜູ້ທີ່ຫາຍສາບສູນໃນປາງສົງຄາມຢູ່ລາວ ຕະຫຼອດໄລຍະ 40 ປີແຫ່ງການຮ່ວມມືລະຫວ່າງຄະນະວິຊາການຝ່າຍລາວ ແລະ ຄະນະວິຊາການຝ່າຍອາເມລິກາ ດຳເນີນການສຳຫຼວດ ແລະ ຂຸດຄົ້ນເພື່ອຊອກຄົ້ນຫາຮ່ອງຮອຍ ແລະ ກະດູກຂອງທະຫານອາເມລິກາທີ່ຫາຍສາບສູນໃນປາງສົງຄາມຢູ່ລາວ ແຕ່ເໜືອເຖິງໃຕ້ໃນຂອບເຂດທົ່ວປະເທດ ແມ່ນໄດ້ຮັບການສະໜັບສະໜູນ ແລະ ຊ່ວຍເຫຼືອຈາກເຈົ້າໜ້າທີ່ກ່ຽວຂ້ອງຂັ້ນທ້ອງຖິ່ນ ກໍຄືພໍ່ແມ່ປະຊາຊົນໃນຂົງເຂດທີ່ດຳເນີນການສຳຫຼວດ ແລະ ຂຸດຄົ້ນຢ່າງຕັ້ງໜ້າ ຕາມເງື່ອນໄຂ ແລະ ຄວາມອາດສາມາດຕົວຈິງຂອງຕົນ. ດັ່ງນັ້ນ, ຈຶ່ງເຮັດໃຫ້ການຮ່ວມມືສອງຝ່າຍດ້ານວຽກງານດັ່ງກ່າວໄດ້ຮັບຜົນສຳເລັດຢ່າງໜ້າເພິ່ງພໍໃຈຕະຫຼອດມາ ແລະ ເປັນອີກປັດໄຈສຳຄັນໃນການຊຸກຍູ້ ແລະ ສົ່ງເສີມການພົວພັນຮ່ວມມືໃນດ້ານຕ່າງລະຫວ່າງ ສປປ ລາວ ແລະ ສະຫະລັດອາເມລິກາ ໃຫ້ນັບມື້ນັບຂະຫຍາຍຕົວຍິ່ງຂຶ້ນ. ຜ່ານການປະຕິບັດງານຮ່ວມສອງຝ່າຍລາວ-ອາເມລິກາ ໃນໄລຍະຜ່ານມາ ສາມາດຄົ້ນພົບກະດູກຂອງທະຫານອາເມລິກາທີ່ໄດ້ຢັ້ງຢືນ ແລະ ສົ່ງມອບໃຫ້ຝ່າຍອາເມລິກາແລ້ວ 290 ຄົນ. ໃນຈຳນວນຜູ້ຫາຍສາບສູນທັງໝົດ 576 ຄົນ ຫຼື ຫຼາຍກວ່າ 50 ເປີເຊັນ, ເຊິ່ງຍັງອີກ 286 ຄົນທີ່ຈຳເປັນຈະຕ້ອງໄດ້ສືບຕໍ່ມີການສຳຫຼວດ ແລະ ຂຸດຄົ້ນຕໍ່ໄປ. ຂອບໃຈທີ່ເຂົ້າມາຮັບຊົມ, ຊ່ວຍກົດ Subscribe ແດ່ເດີ, ຂອບໃຈຫຼາຍໆ.